ສະບາຍດີຕອນເຊົ້າພີ່ນ້ອງ, ດຽວນີ້ກະມີຢູ່ 5 ໂມງເຄິ່ງ. ອັນນີ້ກະຊິເປັນໂຮງແຮມທີ່ເຮົາມາເຊົ່າ. ເຮົາກະຊິໄດ້ອອກໄປເບິ່ງວິທີເພິ່ນຕັກບາດຕອນເຊົ້າ. ເພິ່ນກະຊິມາໃສ່ບາດຄືກັນ. ຮະ? ຈະແມ່ນບໍ່? ອັນໃດ? ມານີ້ບໍ່ແມ່ນເນາະ? ບໍ່ ບໍ່ແມ່ນ ບໍ່ແມ່ນຄົນຂ້ອຍເດ້. ຜູ້ຫວັງຢານີ້ເພິ່ນກະເປັນຜູ້ເພິ່ນຊິມີເຄື່ອງໃຫ້ສຳລັບຄົນມາທ່ອງທ່ຽວເນາະ, ມີເຄື່ອງຕັກບາດໃຫ້ຄົບ. ເຮົາຈັດໄວ້ໄດ້ສາມຊຸດ. ໂອເຄ. ອັນນັ້ນກະເປັນລູກຄ້າເຈົ້າບໍ່? ແມ່ນ. ໂອ້ ແມ່ນໝົດເລີຍ ມື້ນີ້ແຂກຈອງ. ໂອ້ ມື້ນີ້ເພິ່ນກະມີລູກຄ້າຫຼາຍເນາະ. ອັນນີ້ກະຊິເປັນເຄື່ອງທີ່ເພິ່ນຈັດມ້ຽນໃຫ້ຄົນມາ ສຳລັບຜູ້ໃດຢາກມາຕັກບາດເນາະ, ມາແຕ່ຕ່າງປະເທດ ຫຼືວ່າມາແຕ່ຕ່າງແຂວງ ເພິ່ນຊິບໍ່ໄດ້ ດຽວຈັດໃຫ້ຮຽບຮ້ອຍລະ. ໂອເຄ ໂອເຄ ຈັກໜ້ອຍເພິ່ນມາ. ຜູ້ໃດມາຈາກຕ່າງປະເທດເນາະ ບໍ່ຖ້າໄດ້ຕຽມຫຍັງມາ ເພິ່ນມີຄົບເບິດ. ເພິ່ນມີຜ້າບ່ຽງ ມີຂະໜົມ ມີເຂົ້າໜຽວ. ອັນຄູບານີ້ເພິ່ນມາໄວເນາະ. 6 ໂມງຫຍັງ ປົກກະຕິມັນ 5 ໂມງເຄິ່ງ. ໂອ້ ຄູບາເພິ່ນມາຮອບທີໜຶ່ງ ຍັງມີອີກຮອບທີສອງ ຫຼືຮອບທີສາມນີ້ແຫຼະ. ນີ້ເດີພີ່ນ້ອງ ບັນຍາກາດ 5 ໂມງເຄິ່ງຕອນເຊົ້າ ຢູ່ຫຼວງພະບາງ ຢູ່ຕໍ່ໜ້າຮ້ານເຂົ້າປຽກ. 我知道，他在哪，我叫他拿点过来，我叫他拿点过来。一份啊，这是一份啊，我叫他拿过来，不着急嘛，我叫他拿过来嘛。 可是我不坐下去就没事了，我就直接拍照了。 可以，可以，可以。 那饭要抓一点饭，是不是？ 阿媽，阿媽姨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 。哎呀，兩個、四個、六個。好，這裡五份是吧？這裡四份，還有一份啊。 ອາຍຸ ວັນໂນ ສຸຂັງ ພະລັງ. ສັບເພ ປິ ປານິໂນ ອິດັງ ວະຕັງ ສັມພະຕັງ ປຸນຍະສຳພະຕັງ ເທວານຸ ສົງໄສມາແຕ່ຕ່າງປະເທດຄືກັນເນາະ. ອັນນີ້ຊິເປັນຮອບທີສາມທີ່ເພິ່ນມາ. ອັນນີ້ເພິ່ນຕັກແລ້ວລະ ເພິ່ນຕັກສອງຮອບ. ยังมีไอ้ข้างหลังมีไหม ມີອີກສອງຢ່າງ ຍັງສອງວັດ ນານໄໝ? ໃຫ້ພີ່ນ້ອງ FC ໄດ້ເບິ່ງ ຜູ້ສາວມາແຕ່ປະເທດໄທ. ອັນນີ້ກໍຊິເປັນຮອບທີສີ່. ອັນນີ້ເປັນຮອບທີຫ້າເນາະ. ແມ່ນ. ຍັງອີກຈັກຮອບນະ? ມາອີກ. ໂອ້ ຮອບທີຫົກມານີ້. ນີ້ມາອີກ. ໂອ້ ຮອບຫົກຮອບເຈັດພຸ້ນນະ. ເອົາຂະໜົມເພີ່ມອີກບໍ່? ບໍ່ໄດ້ລະ ເປັນສາມເທື່ອລະ. ຮອບນີ້ເພິ່ນມາແລ້ວກໍແລ້ວ. ໂອ້ ໂຕນີ້ຊິເປັນ ເພິ່ນມາແລ້ວ ເພິ່ນກັບມາແລ້ວ ເພິ່ນກໍໃຫ້ພອນ ແລ້ວກໍຢາດນ້ຳ. ໂອເຄ. ໂອ້ ເພິ່ນ One more. One more. Yes. Yeah. One more. She say one more. One more. One more time, yeah. Yes, one more. One more. Let's try one more. Try. Try twice. Yeah. ບັດນີ້ຕັກບາດແລ້ວລະ ພວກເຮົາກໍຊິພາກັນຍ່າງໄປວັດ. ມື້ນີ້ກໍຊິເປັນມື້ສຸດທ້າຍທີ່ເພິ່ນສົງພະຢູ່ໃນວັດໃໝ່. ນີ້ກໍຊິເປັນບໍລິເວນຕະຫຼາດມືດ. ພວກເຮົາຍ່າງມາວັດໃໝ່. I think it's good we come early in the morning because during the daytime there's a lot of people. I mean, like, you see it. Yeah. Yeah. ພວກເຮົາຊິອອກມາຕອນເຊົ້າເນາະ ມາສົງພະ. ມັນກໍມີຂາຍຂະໜົມ ແລ້ວກໍອາຫານເຊົ້າ. ພວກເຮົາອອກມາຕອນເຊົ້າໆ ກະຄົນບໍ່ຫຼາຍປານໃດເນາະ. ມື້ນີ້ເພິ່ນກໍຊິມາສົງພະຢູ່ວັດໃໝ່ ເມືອງຫຼວງພະບາງ. ນ້ອງຢານີ້ຕັກບາດແລ້ວ ແລ້ວກໍເລີຍມາແວ່ເນາະ ເພາະວ່າຕອນສວຍນີ້ມີຄົນຫຼາຍ. ພວກເຮົາອອກມາຕອນເຊົ້າໆນີ້ ຄົນກໍບໍ່ຫຼາຍປານໃດ. ຖ່າຍອ້ອມແອ້ມບໍລິເວນວັດໃຫ້ພີ່ນ້ອງໄດ້ເບິ່ງເນາະ. ຊິເອົາຢ່າງທີໜຶ່ງ ເອົາໄປດູ ໜຶ່ງ ສອງ ສາມ ສີ່ ສຸຂີຈະເລີນພອນ ຂອງຕົນຍາດໂຍມທັງຫຼາຍ ທີ່ໄດ້ເຂົ້າມາສົ່ງອົງພະບາງ ຖືວ່າມື້ນີ້ເປັນມື້ທີສີ່ ໃນການສົ່ງອົງພະບາງ ພະມິ່ງບ້ານຂວັນເມືອງຂອງຊາວລາວທົ່ວຊາດ. ໃນຕອນນີ້ ເວລາ 6:28 ເນາະ ຖືວ່າຍັງອີກຊົ່ວໂມງປາຍໜ້ອຍໜຶ່ງເນາະ ເພິ່ນຈະໄດ້ປິດຫໍສົງ ປິດຫໍສົງເພື່ອທຳຄວາມສະອາດ ເພື່ອລະມັດທີ່ອົງພະບາງ ແລ້ວເພິ່ນຈະໄດ້ສ້າງພິທີກຳຄາລະວະອົງພະບາງ ແລ້ວອັນເຊີນອົງພະບາງຂຶ້ນໄປທີ່ຫໍພະບາງນຳເລີຍ. ມາແລ້ວຕ້ອງໄປ ຜູ້ໃດມາສົ່ງແລ້ວ ກໍໃຫ້ຮ້ອນໆ ຟັງໆ ໄວ້ແດ່ເນາະ. ເວລາເພິ່ນເທນ້ຳລົງເນາະ ແລ້ວກະນ້ຳທີ່ໄຫຼ ໄຫຼລົງ ເຫັນບໍ່? ນີ້ກະເປັນວິທີການສົງພະ ທີ່ວັດໃໝ່. ນີ້ເດີພີ່ນ້ອງ ວັດເພິ່ນກະງາມຫຼາຍ. ຖ່າຍທາງໃນວັດໃໝ່ໃຫ້ພີ່ນ້ອງໄດ້ເບິ່ງເນາະ ວ່າທາງໃນວັດເພິ່ນເປັນແບບໃດ. ເນາະ ເພິ່ນກໍມີໝາກມ່ວງຫຼາຍຕົ້ນ ມີຕົ້ນໝາກພ້າວ. ເບິ່ງໝາກມ່ວງຂອງເພິ່ນ ເປັນໝາກຫຼາຍ. ພີ່ນ້ອງ FC ເບິດທຸກຄົນ ກົດໄລ້ໃຫ້ແດ່ເດີ ວິດີໂອນີ້. ຄັນຜູ້ໃດກົດໄລ້ກໍຂໍໃຫ້ຢູ່ດີມີແຮງ ໃຫ້ມີຄວາມສຸກສະບາຍໃຈ ໃຫ້ໂຊກໃຫ້ໝານ. ເພາະວ່າ 8 ໂມງນີ້ເຮົາຊິໄດ້ຍຸຕິໃນການຫົດສົງເດີ ບາງທີກໍປະມານ 7 ໂມງເຄິ່ງແຫຼະ. ເວລາພວກເຮົາຍາດໝໍເຈົ້າເຂົ້າມາແລ້ວ ທາງຜູ້ໃຫຍ່ເພິ່ນກໍກຳລັງເດີນທາງມາ ຖ້າວ່າເພິ່ນມາຮອດມາເຖິງແລ້ວນີ້ ເຮົາກໍຈະໄດ້ຍຸຕິໃນການຫົດສົງ. ດັ່ງນັ້ນແຈ້ງເຖິງອອກຕົນຍາດໂຍມເດີ ຜູ້ທີ່ກຳລັງຫຼັ່ງໄຫຼໄຕ່ເຕົ້າເຂົ້າມາ ເພື່ອທີ່ວ່າຫົດສົງນ້ຳພະບາງ ກໍຂໍໃຫ້ເຮົາຮີບດ່ວນຮີບຟ້າວເດີ. ມື້ນີ້ເຮົາກະໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວິທີເພິ່ນຕັກບາດຕອນເຊົ້າຢູ່ຫຼວງພະບາງ. ອັນນີ້ກະແລ້ວປີໃໝ່ແລ້ວ. ຕັກບາດແລ້ວລະ ກໍໄດ້ມາສົງພະຢູ່ວັດໃໝ່. ວັດນີ້ກໍຊິເປັນວັດຢູ່ ອັນນ່າ ຢູ່ຫົນທາງຕະຫຼາດມືດ. ໂອເຄ ວິດີໂອນີ້ກະຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ຂໍໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.